ກິນແກງໜໍ່ໄມ້ໃຫ້ເບິ່ງ. ເຄີຍກິນຢູ່ບໍ່ແກງໜໍ່ໄມ້? ກິນນຳກັນເດີ ບໍ່ເຄີຍ. ຍາມກິນເຮັດກິນຮ້ອນໆ ບັດເອົາຮ້ອນໆມາໃສ່ກະເປົາ ຈັກເຜື່ອອີ່ສັງ. ຕອນຕ້ອງເອົາດອກ ຕອນນ້ອຍໆ ຕອນໃຫຍ່ໆ ໃຫຍ່ໂລດ. ແຊບແມ່. ຂາຫຼັງມັນອີກແລ້ວ. ດຽວຕົວໃໝ່ ຕົວຈະນັ່ງຫາເທື່ອ. ຮະ? ຕົວຈະນັ່ງຫາເທື່ອ. ແຊບຫງາຍຫຼັງນີ້ລະ ແຊບຫງາຍຂາ. ແຊບຫງາຍຂາ ແຊບຫງາຍຫຼັງ. ມີແຕ່ມັນບໍ່ຮ້ອນໆ. ຜັກສຸພາບ ຜັກຂາ. ແຕ່ກໍເວົ້ານຳຢູ່ ລົດຊາດເປັນຈັ່ງໃດ? ລົດຊາດນີ້ຮູ້ສຶກວ່າຈາງຫຼາຍ. ແກງໃສ່ປາດຸກນະ ແກງໜໍ່ໄມ້ໃສ່ປາດຸກ. ໄດ້ຢູ່ຊັ້ນ. ແຊບບໍ່? ກິນຜູ້ດຽວ. ກິນຜູ້ດຽວເລີຍແຊບ. ນັ້ນນີ້. ແຊບຫຼາຍຈົນຫງາຍຂາເນາະ. ປາດຸກຕອນໃຫຍ່. ກິນຜູ້ດຽວແຊບກວ່າກິນຫຼາຍຄົນເນາະ. ເພື່ອມັນແຊບ ມັນເປັນຫຍັງ? ມີຜັກຂາ ມີໜໍ່ໄມ້ ມີຄົບເລີຍ ມີບັກແຂ້ງນຳ. ຊບເອງ. ບໍ່ແຊບກໍແຊບເອົາ ຕົວເອງເຮັດ. ພຸ້ນນະ ຕອນແກງໜໍ່ໄມ້ ເກີນ ເຫັນວ່າກໍດີ. ເບິ່ງກໍເຫັນແຕ່ເດັກນ້ອຍເນາະ ວັນເດັກ. ເອົາມານັ່ງຢູ່ນີ້ກໍເຢັນດີແລ້ວເນາະ. ເພື່ອນຳມາກິນແລ້ວກໍ ເຂົ້າໄປໃນຫ້ອງ ເຂົ້າໄປໃນເຮືອນ ເຮືອນ. ຄຳໃຫຍ່ໆເດ້ຄຳນີ້. ສຸດຍອດເລີຍ. ໃຫ້ໝູ່ຈະນະ ມັນຫອມປາແດກ ແຊບແນວໃດ? ກິນນີ້ກໍເອື້ອມ. ມັນບໍ່ອີກເລີຍເນາະ. ຫຶ? ນ້ຳເຢັນ. ມັນເປັນການເຮັດເອົາ. ລູກຄ້າເບິ່ງແບບນີ້. ແກງອາບເລີຍ ບໍ່ເຫຼືອຊາກ. ນີ້ແຫຼະ ເຂົາວ່າ